ກາບທັກທາຍສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເດີ. ສະບາຍດີວັນທີ 13 ວັນມະຫາສົງການເນາະພີ່ນ້ອງເອີຍ, ວັນສົງການ ຫຼືວ່າວັນປີໃໝ່ໄທ ປີໃໝ່ລາວ. ປີໃໝ່ໄທ ຫຼືວ່າປີໃໝ່ລາວນີ້ ບ່າວຈິດກໍຂໍອວຍພອນອວຍໄຊໃຫ້ FC ເບິດສູ່ຜູ້ສູ່ຄົນເນາະ, ຂໍໃຫ້ມີສຸຂະພາບຮ່າງກາຍທີ່ແຂງແຮງ, ຂໍໃຫ້ລ່ຳຂໍໃຫ້ລວຍເດີເນາະ, ຄິດສິ່ງໃດກໍຂໍໃຫ້ສົມດັ່ງປາດຖະໜາ, ເດີນທາງຂຶ້ນເໜືອລົງໃຕ້, ເດີນທາງກັບບ້ານກໍຂໍໃຫ້ໄປຮອດຕະຫຼອດປອດໄພ ທັງຂາໄປ ແລະ ຂາກັບເນາະ. ສາທຸ. ວັນສົງການນີ້ທຸກຄົນໄປຫຼິ້ນໃສແດ່? ຄອມເມັນມາບອກບ່າວຈິດແດ່ເດີ ເພື່ອບ່າວຈິດຊິໄດ້ຕາມໄປຫຼິ້ນນຳເນາະ. ໂອເຄ ມື້ນີ້ບ່າວຈິດຊິພາ FC ມາເບິ່ງພິທີເປີດງານເນາະ, ພິທີເປີດງານມະຫາສົງການຢູ່ທີ່ກຸງເທບເນາະ, ກໍຄືເພິ່ນເປີດງານແບບຍິ່ງໃຫຍ່ອະລັງການຂະໜາດ, ບ່າວຈິດຫາກະເຄີຍເຫັນຄັ້ງແລກເນາະພີ່ນ້ອງເອີຍ. ເປີດງານຢູ່ທີ່ສະໜາມຫຼວງນັ້ນເອງເນາະ, ເປີດງານແບບຍິ່ງໃຫຍ່ອະລັງການແຮງ, ມີທັງການແຫ່ຂະບວນເນາະ. ອີກຢ່າງໜຶ່ງທີ່ບ່າວຈິດຫາກະເຄີຍເຫັນເນາະພີ່ນ້ອງເອີຍ ກໍຄືການເປີດງານແບບບິນໂດຣນເນາະ, ບິນໂດຣນສະແດງຮູບພາບຕ່າງໆເນາະພີ່ນ້ອງເອີຍ. ອັນນີ້ສະແດງໃຫ້ຊາວໂລກໄດ້ເຫັນເລີຍເນາະວ່າປະເທດໄທທຳເຖິງເນາະພີ່ນ້ອງເອີຍ, ທຳເຖິງ ຈັດໜັກຈັດເຕັມ ອະລັງການແຮງອີ່ຫຼີ. ວັນມະຫາສົງການຂອງໄທຍາກທີ່ຊິລອກລຽນແບບໄດ້ເນາະພີ່ນ້ອງ, ເຖິງວ່າຈະມີປະເທດບາງປະເທດເນາະທີ່ໄດ້ເຄລມວ່າວັນມະຫາສົງການເປັນຂອງຕົວເອງເນາະ, ກໍຄືປະເທດຂະເໝນເນາະພີ່ນ້ອງ ທີ່ເພິ່ນໄດ້ເຄລມວ່າວັນສົງການເປັນປະເພນີ ເປັນວັດທະນະທຳຂອງເພິ່ນເນາະ, ມັນກະຍາກທີ່ຊິລອກລຽນແບບໄດ້. ປະເທດໄທຈັດໃຫຍ່ ຈັດອະລັງການແຮງປີນີ້ເນາະພີ່ນ້ອງ, ບ່າວຈິດຫາກະເຄີຍເຫັນ. ອ້າວ ດຽວບ່າວຈິດຊິພາໄປເບິ່ງບັນຍາກາດກ່ອນເນາະ, ບັນຍາກາດການແຫ່ຂະບວນນີ້. ເອົາ ພີ່ນ້ອງເອີຍ ກະຈັດໜັກຈັດເຕັມອີ່ຫຼີ. ປາດໂທ້ ເສຍດາຍເນາະ ບ່າວຈິດບໍ່ໄດ້ໄປເຫັນກັບຕາ. ໂອ້ ມື້ວານນີ້ກະມົວແຕ່ເຮັດວຽກເຮັດງານຢູ່ນີ້ເນາະ. ວ້າວ ປາດ ອັນນີ້ຂະໜາດເຫັນຢູ່ໃນໂທລະສັບໄດ໋ນີ້ເນາະ ຍັງແບບອະລັງການແຮງ. ຖ້າວ່າໄປເຫັນກັບຕານີ້ຄືແບບຊິອຶ້ງໄປເລີຍເນາະພີ່ນ້ອງເອີຍ. ສຸດຍອດ ສຸດຍອດ. ແລະ ມີອີກໜຶ່ງຢ່າງເນາະ ທີ່ບ່າວຈິດຢາກຈະນຳສະເໜີແຮງເນາະພີ່ນ້ອງເອີຍ, ຢາກຈະໃຫ້ FC ໄດ້ເບິ່ງໄດ້ຊົມນຳກັນເນາະ, ນັ້ນກໍຄືການບິນໂດຣນເນາະພີ່ນ້ອງເອີຍ, ບິນໂດຣນເປັນຮູບຕ່າງໆເນາະ, ບໍ່ວ່າຊິເປັນຮູບໂຂນ ຮູບຍັກທ້າວເວດສຸວັນ ແລ້ວກະຮູບເຈດີຕ່າງໆເນາະພີ່ນ້ອງ. ບ່າວຈິດເຫັນແລ້ວກະຍັງສຸດຍອດເນາະ, ອຶ້ງແຮງ. ໂອເຄເນາະ, ດຽວບ່າວຈິດຊິພາ FC ໄປເບິ່ງໄປຊົມນຳກັນເລີຍ. ໂອເຄເນາະ, ບ່າວຈິດຂໍໃສ່ຫູຟັງກ່ອນພີ່ນ້ອງເອີຍ ເພື່ອອັດຖະລົດໃນການຮັບຊົມເນາະ. ປຶບ ໂອເຄ ໄປເບິ່ງນຳກັນເລີຍ. ນີ້ ປາໂທ້ ຈັດໜັກຈັດເຕັມອີ່ຫຼີເນາະ, ທັງພາບ ແສງ ສຽງ ປາ ນີ້ ວ້າວ ໂດຣນຫຼາຍພັນລຳນະພີ່ນ້ອງເອີຍ, ພັນກວ່າລຳນະ. ນີ້ພາບພື້ນຫຼັງກໍຈະເປັນວັດພະແກ້ວເນາະ, ສວຍງາມແຮງ ເຮືອງແສງທອງເນາະພີ່ນ້ອງ. ປາ ຊາວຕ່າງຊາດ ນັກທ່ອງທ່ຽວ ພາກັນເກັບພາບເນາະ. ໂອ້ໂຫ ອັນນີ້ຂະໜາດບ່າວຈິດເຫັນໃນໂທລະສັບໄດ໋ນີ້ເນາະ ຍັງແບບຕື່ນເຕັ້ນຂະໜາດນີ້, ຖ້າວ່າໄປເຫັນກັບຕາຕົວເອງແຫຼະ ມັນຊິຕື່ນເຕັ້ນຂະໜາດໃດເນາະ. ໂອ້ ປະເທດໄທທຳສຸດອີ່ຫຼີ, ເປີດງານລະດັບໂລກເລີຍ. ວ້າວ ມາລຸ້ນນຳກັນເນາະ ຊິເປັນຮູບຫຍັງອັນນີ້. ຈາກເທດສະການງານປະເພນີທ້ອງຖິ່ນສູ່ຄວາມພາກພູມໃຈໃນສານາໂຊໂລກຢ່າງຍິ່ງໃຫຍ່ ແລະ ສະຫງ່າ ບ່າວຈິດຕື່ນເຕັ້ນອີ່ຫຼີເດ້ເນາະ, ບໍ່ໄດ້ແບບ ບໍ່ໄດ້ແອັກຕິງເດ້ເນາະອັນນີ້. ມາລຸ້ນນຳກັນ ຊິເປັນຮູບຫຍັງອັນນີ້ເນາະ. ຄ່ຳຄືນນີ້ຄັບ ເໜືອຟາກຟ້າຂອງສະໜາມຫຼວງນະຄັບ ທຸກທ່ານໄດ້ຮ່ວມສະເຫຼີມສະຫຼອງປະເພ ເພນີສຸດຍິ່ງໃຫຍ່ໄປພ້ອມກັນ. ນີ້ຄື ວັນມະຫາສົງການ. ວ້າວ ມະຫາສົງການ World Water Festival ນະ ປ້າ. ບ່າວຈິດບໍ່ແປກໃຈເລີຍເນາະ ວ່າເປັນຫຍັງນັກທ່ອງທ່ຽວຊາວຕ່າງຊາດເຖິງຢາກຈະມາທ່ຽວຢູ່ປະເທດໄທ. ເອົາ ມາລຸ້ນນຳກັນ ຕໍ່ໄປຊິເປັນຮູບອີ່ຫຍັງ? ບ່າວຈິດມັກພາບພື້ນຫຼັງແຮງເນາະນີ້ ເປັນວັດພະແກ້ວ ສວຍງາມແຮງ. ວ້າວ ພະຍານາກ ພະຍານາກເลื้ອຍພົ້ນນ້ຳ ພະຍານາກພົ້ນນ້ຳ ທີ່ຢູ່ໃນຈິດວິນຍານຂອງ ໂອ້ ພະຍານາກ ຜູ້ພິທັກແຫ່ງສາຍນ້ຳ ປຽບສະເໝືອນສັນຍະລັກແຫ່ງຄວາມອຸດົມສົມບູນ ຄວາມມັ່ງຄັ່ງ. ວ້າວ ສຸດອະລັງການແຮງເນາະພີ່ນ້ອງເອີຍ. ສະຖາປັດຕະຍະກຳ ປະເພນີທີ່ສືບທອດຄູ່ກັບຄົນໄທມາຊ້ານານ ດັ່ງຄຳກ່າວທີ່ວ່າ ມີພະຍານາກຈຶ່ງມີສາຍນ້ຳ ມີສາຍນ້ຳຈຶ່ງມີຊີວິດ. ໂອ້ And as you can see on the sky is the ພະຍານາກບິນດ້ວຍໂດຣນເນາະ ງາມແຮງນີ້ ພະຍານາກພົ້ນນ້ຳ. ໂອ້ໂຫ. ເອົາ ມາລຸ້ນ ມາລຸ້ນຕໍ່ໄປຊິເປັນຮູບອີ່ຫຍັງເນາະ. ວ້າວ ອັນນີ້ສຸດອະລັງການແຮງອັນນີ້. ຊຶ່ງນາງສົງການໃນປີນີ້ ສະເດັດຫຼັບຕາຢູ່ເໜືອໜັງຄລຸດ. ຄລຸດນະຄັບ ຄືສັດທີ່ມີລັກສະນະເໝືອນພະຍານົກກິນມະນຸດ, ລຳຕົວກຳຍຳໜ້າເກรงຂາມ, ເປັນສັນຍະລັກສຳຄັນທີ່ເຮົາຄຸ້ນເຄີຍດີ, ເພາະຖືກໃຊ້ເປັນຕາປະຈຳແຜ່ນດິນໄທ ແລະ ໃນສົງການຄັ້ງນີ້ ພະຍາຄລຸດເນາະພີ່ນ້ອງເອີຍ ວ່າກຸສະເທວີ ທີ່ສະເດັດມາໃນທ່າໄສຍາດ ຫຼັບຕາຢູ່ເໜືອໜັງຄລຸດຢ່າງສະຫງ່າງາມ, ປຽບສະເໝືອນການນຳພາສັດທາ, ຄວາມສຸກ ໂອ້ ຂົນລຸກ ຂົນຕັ້ງເລີຍ. ບ່າວຈິດເຫັນຮູບພະຍາຄລຸດນີ້ນະພີ່ນ້ອງເອີຍ ຂົນຕັ້ງເລີຍ. ໂອ້ໂຫ. Is a mythical bird-like creature, half human, half bird, and a symbol of power. This year, the Songkran goddess is named Kushadevi. She rides a Garuda with her eyes closed. ວ້າວ. Says Thailand will be blessed with happiness and abundance. ມີດົນຕີມວຍໄທນຳ. ໂວ້ ຢ່າບອກນະວ່າ ຢ່າບອກນະວ່າມວຍໄທ. ໂອ້ ການຕໍ່ສູ້ ການຕໍ່ສູ້ມວຍໄທເນາະ. ໜຶ່ງໃນຊອບພາວເວີອັນຊົງຄຸນຄ່າ. ໂອ້ ອັນນີ້ກໍເປັນເອກະລັກຂອງໄທເນາະພີ່ນ້ອງ ມວຍໄທ. ວັດທະນະທຳໄທທີ່ແຂງແກຮ່ງ ສະຫງ່າງາມ ແລະ ງົດງາມ ມີຈິດວິນຍານທີ່ໜ້າ ໂອ້ ບິນໂດຣນງາມແຮງ. And for now, you can see Muay Thai or Thai martial arts, one of the power of Thailand that very well known, represents the strength and ໂອ້ ສຸດຍອດແຮງອີ່ຫຼີ. culture. ຂົນລຸກ ຂົນລຸກ. ໂອ້. ເອົາ ມາລຸ້ນ ມາລຸ້ນຕໍ່ ມາລຸ້ນຕໍ່ ຊິເປັນຮູບອີ່ຫຍັງ? ແບບດົນຕີປະກອບກໍຄືແບບສຸດຈັດເນາະພີ່ນ້ອງ ອະລັງການແຮງ. ວ້າວ ຮູບຍັນ ຍັນມະຫາອຸດ. ອໍ ຍັນໄທ. ວ້າວ. ບ່າວຈິດບໍ່ໜ້າເຊື່ອເລີຍເນາະວ່າບິນໂດຣນຊິແບບຄັກຂະໜາດນີ້ ແບບຊິອະລັງການຂະໜາດນີ້ເລີຍອະ. ໂອ້ ໂອ້ ສຸດຍອດແຮງອີ່ຫຼີ. ນີ້ ດົນຕີປະກອບແບບສຸດຍອດອະ. ມາລຸ້ນຕໍ່ໄປ ຊິເປັນຮູບອີ່ຫຍັງ? ວ້າວ ຕຸກຕຸກ ລົດຕຸກຕຸກຫຼິ້ນນ້ຳ ຕຸກຕຸກໄທແລນ. ຕົວແທນແຫ່ງວັນນະຄະດີໄທທີ່ປຽບດ້ວຍພາບລັກແຫ່ງຄວາມໜ້າເກງຂາມ ກັບກາຍມາເປັນຍັກຜູ້ແສນເປັນມິດ ບົນລົດຕຸກຕຸກພາຫະນະ ໂອ້ ໂອ້ ຂົນລຸກ ຂົນລຸກ. ໄທທີ່ຊາວໂລກຮູ້ຈັກ And giant on tuk-tuk stand represent the literature who full of energy but turn to the kind and friendly. Together with tuk-tuk, the highlight vehicle of Thailand. ສຳລັບພາບຕໍ່ໄປນະຄັບ ດຽວເຮົາເບິ່ງພາບຕໍ່ໄປເນາະພີ່ນ້ອງ ຊິເປັນຮູບອີ່ຫຍັງເນາະ. ການສະແດງໂຂນສິລະປະຂັ້ນສູງຂອງໄທທີ່ມີ ວ້າວ ອະລັງການ ແລະ ອ່ອນຊ້ອນ ລາມະກຽນ ມາຈາກວັນນະຄະດີເລື່ອງຂອງລາ ເປັນວັນນະຄະດີຂອງປະເທດໄທເນາະພີ່ນ້ອງເອີຍ. ສາດຕຣາວຸດທີ່ມີພະລານຸພາບ ໂອ້ ລະດັບສູງ ແລະ ໃນຄ່ຳຄືນນີ້ນະຄັບ ສອນພະລາມກັບສະທ້ອນ ໂອ້ ເຖິງຄວາມງົດງາມອ່ອນຊ້ອນ ລາມະກຽນຍິງທະນູ ແຫ່ງແຜ່ນດິນໄດ້ຢ່າງສະຫງ່າງາມ ແລະ ໜ້າພາກພູມໃຈນະຄັບ. Ladies and gentlemen, this is Phra Ram, the noble leader, one of the characters of the Ramayana epic. This story presents ໂອ້ ສຸດຍອດແຮງ. power and grace at the same time. ບໍ່ເຄີຍເຫັນອີ່ຫຍັງທີ່ຈັດໃຫຍ່ຈັດເຕັມຂະໜາດນີ້ ແບບບໍ່ເຄີຍເຫັນອີ່ຫຍັງທີ່ອະລັງການຂະໜາດນີ້ເລີຍເນາະ. ນີ້ແຫຼະ ບ່າວຈິດຢາກຈະນຳສະເໜີແຮງເນາະ. ໂອ້ ໃຜທີ່ເກີດເປັນຄົນໄທເນາະ ເກີດຢູ່ຜືນແຜ່ນດິນໄທ ບ່າວຈິດຖືວ່າໂຊກດີແຮງນະພີ່ນ້ອງເອີຍ. ໂອ້ ທ້າວເວດສຸວັນ. ໂອ້ ຂົນລຸກ ຂົນລຸກ. ວ້າວ ໂອ້ ສວຍງາມແຮງອະ. ຄ່ຳຄືນນີ້ເຮົາອວຍພອນໃຫ້ທຸກທ່ານໄດ້ພົບແຕ່ຄວາມສຸກ ແລະ ທ້າວເວດສຸວັນ ໃນວັນນີ້ຄ່ະ ແລະ ຕະຫຼອດໄປ. ທ້າວເວດສຸວັນ is the king of giants who the protector ໂອ້ຍ ຂົນລຸກທັງຕົວເລີຍນີ້. ບໍ່ໄດ້ເວົ້າຫຼິ້ນໄດ໋ນີ້ເນາະພີ່ນ້ອງເອີຍ ອັນນີ້ຄືຄວາມຈິງເລີຍນີ້. Also financial blessings. And for today, we would like to bless all of you for joy and for the happiness, wealth and prosperity. ຕໍ່ໄປເປັນຮູບຫຍັງອັນນີ້ເນາະ? ອໍ ກະຊວງການທ່ອງທ່ຽວ. ກະຊວງການທ່ອງທ່ຽວ ແລະ ກິລາ The Ministry of Tourism and Sports. ການທ່ອງທ່ຽວຂອງປະເທດໄທ. ການທ່ອງທ່ຽວແຫ່ງປະເທດໄທ Tourism Authority of Thailand. ທທທ. ໂອເຄ ດຽວເຮົາເບິ່ງໄປນຳກັນເລື້ອຍໆເນາະ ເບິ່ງນຳກັນໄປເລື້ອຍໆ. Amazing Thailand ວ້າວ Amazing Thailand ໂອ້ Amazing Thailand Grand Tourism and Sports Year 2025 ຊຶ່ງໃນໂຄງການນີ້ຄ່ະ ຄື Amazing Amazing Thailand Sport Year 2025 ການສະແດງຊຸດພິເສດທີ່ທຸກທ່ານໄດ້ຮັບຊົມໃນຄ່ຳຄືນນີ້ ໄດ້ຮັບຄວາມ ອໍ ເນາະພີ່ນ້ອງເອີຍ ນີ້ ບ່າວຈິດຫາກະເຄີຍເຫັນແບບອີ່ຫຍັງທີ່ມັນອະລັງການແບບນີ້ເນາະພີ່ນ້ອງ ຄັ້ງແລກໃນຊີວິດ. ອັນນີ້ຂະໜາດເຫັນໃນໂທລະທັດຍັງແບບຕື່ນເຕັ້ນ ຍັງຂົນລຸກຂົນສູ້ເລີຍເນາະພີ່ນ້ອງ. ຖ້າວ່າບ່າວຈິດໄປເຫັນກັບຕາຕົວເອງນີ້ ບໍ່ຢາກຊິເວົ້າເລີຍເນາະ ແບບບ່າວຈິດຢ້ານນ້ຳຕາໄຫຼຢູ່. ໂອ້ ນີ້ ບ່າວຈິດພູມໃຈແທນຄົນໄທແຮງເນາະ ທີ່ໄດ້ເກີດມາຢູ່ຜືນແຜ່ນດິນໄທ ເກີດມາເປັນຄົນໄທ ໂຊກດີທີ່ສຸດແລ້ວເນາະພີ່ນ້ອງເອີຍ. ເນາະ ດ້ວຍວິທີການເປີດງານເນາະພີ່ນ້ອງ ເປີດງານແບບອະລັງການແບບນີ້ ມັນກະຍາກທີ່ຊິເຮັດໃຫ້ຫຼາຍປະເທດລອກລຽນແບບໄດ້ເນາະ ດ້ວຍວັດທະນະທຳຂອງໄທ. ວັດທະນະທຳໄທກໍມີຫຼາຍໆຢ່າງເນາະ ບໍ່ວ່າຈະເປັນວັນນະຄະດີໄທ ການສະແດງໄທ ປະເພນີໄທຕ່າງໆເນາະ ເພິ່ນເອົາມາແບບມັດລວມໄວ້ຢູ່ບ່ອນນີ້ເລີຍ ມາສະແດງໃຫ້ຊາວໂລກໄດ້ເຫັນເນາະພີ່ນ້ອງເອີຍ ວ່າປະເທດໄທຄືທີ່ສຸດເນາະ. ເປີດງານແບບຍິ່ງໃຫຍ່ອະລັງການແຮງນີ້ ບ່າວຈິດບໍ່ແປກໃຈເນາະ ວ່າເປັນຫຍັງນັກທ່ອງທ່ຽວຊາວຕ່າງຊາດເຖິງຢາກຈະເຂົ້າມາທ່ຽວຢູ່ທາງຝັ່ງໄທ ເພາະວ່າປະເທດໄທນີ້ມີແຫຼ່ງທ່ອງທ່ຽວ ແລະກະວັດທະນະທຳທີ່ບໍ່ຄືໃຜເນາະ. ມີແຫຼ່ງທ່ອງທ່ຽວທີ່ສວຍງາມ, ວັດທະນະທຳ ແລະ ປະເພນີກະດີຢ້ຽມ, ຄົນໄທກະໃຈດີເນາະ. ນີ້ແຫຼະ ບ່າວຈິດເຂົ້າໃຈແລ້ວວ່າເປັນຫຍັງນັກທ່ອງທ່ຽວເຖິງຢາກຈະມາທ່ຽວຢູ່ປະເທດໄທ. ໂອ້ ສຸດຍອດ! ບ່າວຈິດຂໍຕົບມືຊົມເຊີຍ. ບິນໂດຣນເນາະ. ມີໂອກາດ ມື້ 14 15 ນີ້ ບ່າວຈິດໄດ້ຢຸດງານເນາະ, ບ່າວຈິດຊິໄປທ່ຽວແນ່ນອນຢູ່ທີ່ສະໜາມຫຼວງເນາະພີ່ນ້ອງເອີຍ. ຖ້າວ່າຜູ້ໃດເຫັນກະທັກທາຍບ່າວຈິດໄດ້ເດີເນາະ, ບ່າວຈິດບໍ່ຍິງດອກພີ່ນ້ອງເນາະ. ທັກທາຍບ່າວຈິດໄດ້ເນາະ, ມາປະແປ້ງບ່າວຈິດແດ່ເດີ. ໂອເຄ ສຳລັບຄລິບນີ້ເນາະ ບ່າວຈິດກະຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຈັ່ງໃດກະຝາກໃຫ້ພໍ່ແມ່ພີ່ນ້ອງ ຝາກ FC ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ, ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນກະຝາກເບິ່ງໂຄສະນາໃຫ້ບ່າວຈິດແດ່ເນາະ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປ. ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສຳບາຍດີ, ຂໍໂຕລາໄປກ່ອນເດີ. ບາຍບາຍ. ຂໍໃຫ້ທຸກຄົນຫຼິ້ນສົງການແບບມ່ວນຊື່ນເນາະ ສະໜຸກສະໜານ. ໄປລະ ພີ່ນ້ອງເອີຍ.